ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ພົບພໍ້ກັບຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມາພົບມາພໍ້ກັນໃນຄລິບນີ້ກະ ບ່າວລອນຢູ່ທີ່ວັດແຫ່ງໜຶ່ງເນາະພີ່ນ້ອງ. ເປັນວັດທີ່ຢູ່ແຄມຜາສູງພີ່ນ້ອງເອີຍ. ຢາກໃຫ້ເບິ່ງນະ ໃຫ້ພີ່ນ້ອງເບິ່ງນີ້ ນີ້ໆ ຜາເບິດເລີຍນີ້. ນີ້ພີ່ນ້ອງ ແນມຂຶ້ນໄປເທິງ. ໂອ້ ແດດ ແດດ ເບິ່ງ ຫຼົບແດດກ່ອນ. ນີ້ພີ່ນ້ອງ ພຸ້ນ ໂອ້ ໜ້າຜາສູງຊັນ ແລ້ວກໍມີຖ້ຳເລັກຖ້ຳນ້ອຍພີ່ນ້ອງເອີຍ. ບັນຍາກາດຖືວ່າສະຫງົບສຸກຂະໜາດເລີຍນີ້ ສຳລັບຜູ້ໃດຢາກມາພັກຜ່ອນຢ່ອນໃຈ ມານັ່ງຊົມວິວເນາະ ເຢັນໆ ຫຼືວ່າມາຂໍພອນຢູ່ທີ່ວັດແຫ່ງນີ້ເລີຍພີ່ນ້ອງເອີຍ. ນີ້ ຕົ້ນໄມ້ໃບຫຍ້າງາມຮະ ມີແຕ່ໄມ້ສູງໆ ນີ້ໄມ້ຍາງລຳງາມໆ. ດຽວມາເບິ່ງຖ້ຳກັນພີ່ນ້ອງ ເປັນຖ້ຳນ້ອຍເນາະນີ້. ຕົ້ນໄມ້ກໍມີແຕ່ຕົ້ນງາມໆ ພີ່ນ້ອງເອີຍ ເບິ່ງ. ດຽວພາມາເບິ່ງຖ້ຳກ່ອນເນາະ ເລາະໄປເທື່ອລະໜ້ອຍເນາະ. ນີ້ ໜ້າຜາສູງຊັນຮະແຖວນີ້. ນີ້ເປັນຖ້ຳນີ້ພີ່ນ້ອງ. ນີ້ ໂອ້ ຄັກອີ່ຫຼີນີ້ພີ່ນ້ອງ. ບໍ່ຮູ້ວ່າເພິ່ນໃຊ້ຊື່ຖ້ຳແບບໃດເນາະ. ນີ້ ຮົ່ມເຢັນງາມຂະໜາດ. ດຽວເຮົາເຂົ້າໄປເບິ່ງທາງໃນກັນພີ່ນ້ອງເອີຍ. ນີ້ ເລິກ ໜ້າຈະເລິກເຕີບພີ່ນ້ອງເອີຍ. ນີ້ທາງໃນນີ້ ມືດພີ່ນ້ອງເອີຍ ບໍ່ເຫັນຮຸ່ງເລີຍ. ໂອ້ ມີລືສີທາງເທິງຢູ່ໃດນີ້ ລືສີນັ່ງຢູ່ນີ້. ມືດຂະໜາດ. ນີ້ພີ່ນ້ອງ ບໍ່ມີໄຟເຍືອງເລີຍ. ນີ້ ບໍ່ຮູ້ວ່າຊື່ຖ້ຳແນວໃດພີ່ນ້ອງເອີຍ. ນີ້ ເຂົາເຈົ້າກໍ່ຂັ້ນໄດຂຶ້ນ ນີ້ ອັນນີ້ເປັນທາງຍ່າງເຂົ້າໄປ ເລິກເຕີບເລີຍພີ່ນ້ອງເອີຍ ທາງແປນໆເລີຍ. ນີ້ ໂອ້ ນີ້ພີ່ນ້ອງ ເຂົາເຈົ້າບໍ່ໄຕ້ໄຟພີ່ນ້ອງເອີຍ. ເຂົ້າໄປໃນຈັກເລິກສ່ຳໃດບໍ່ຮູ້ເລີຍ. ມາຜູ້ດຽວເນາະ ເຂົ້າເລິກບໍ່ໄດ້ພີ່ນ້ອງເອີຍ. ອອກກ່ອນ ອອກກ່ອນ. ນີ້ ຫາກະຮູ້ໄດ້ນີ້ວ່າມີຖ້ຳໃນວັດແຫ່ງນີ້ນີ້ພີ່ນ້ອງເອີຍ. ນີ້ທາງເທິງກະເປັນຮູເຂົ້າໄປເນາະ. ດຽວມາເບິ່ງຊອກນີ້ກ່ອນ. ນີ້ ດຽວຂຶ້ນໄປເບິ່ງເທິງ. ຫອມເດ້ພີ່ນ້ອງເອີຍ ຂຶ້ນມາຮອດແຖວນີ້ພັດ ນີ້ ຂໍອະນຸຍາດເດີ ນີ້ ຫຍັງດຳໆນະ ໃຫ້ຂຶ້ນໄປເບິ່ງເນາະ. ນີ້ ເລິກເຕີບເລີຍພີ່ນ້ອງເອີຍ ນີ້ ເປັນອັນ ໜ້າຈະເປັນສະຫຼັກພະພີ່ນ້ອງເອີຍ. ນີ້ ມືດພີ່ນ້ອງເອີຍ ໄຟເຂົາເຈົ້າບໍ່ໄຕ້ ເຂົາເຈົ້າບໍ່ໄດ້ສຽບໄຟ. ນີ້ ໂອ້ ທາງໃນມີພະພຸດທະຮູບພີ່ນ້ອງເອີຍ. ນີ້ ພະພຸດທະຮູບຫຼາຍອົງເດ້ ປະມານຮອດແຫຼະ ເຈັດແປດອົງ 10 ພຸ້ນແຫຼະພີ່ນ້ອງເອີຍ. ໜ້າເສຍດາຍບໍ່ມີຄົນມາເຝົ້າພີ່ນ້ອງເອີຍ. ເຂົາເຈົ້າອະນາໄມຢູ່ເນາະ ເຂົາເຈົ້າບໍ່ໄດ້ມາເຝົ້ານີ້. ນີ້ ອັນນີ້ເປັນທາງອອກ ເຂົ້າໄປໃນບໍ່ຮູ້ວ່າເລິກທາງໃດເນາະ ຊອກທາງນະ. ນີ້ ນີ້ ໄປເລາະເບິ່ງອີກກ່ອນ. ນີ້ ເຢັນພີ່ນ້ອງເອີຍ ເຂົ້າມານີ້ຮະ ຍາມຝົນໜ້າຈະມີນ້ຳຫຼາຍເນາະນີ້. ນີ້ ເຂົ້າມາຜູ້ດຽວເລີຍພີ່ນ້ອງເອີຍ ບໍ່ມີໄຟເລີຍ ມີແຕ່ໄຟຈາກແຟດໂທລະສັບ. ນີ້ໄປເບິ່ງຜາຫີນຍ້ອຍພີ່ນ້ອງ. ນີ້ ແປນຢູ່ ຄົນເຂົ້າມາດຸຢູ່ພີ່ນ້ອງ. ດຽວຍ່າງອ້ອມມັນກ່ອນເນາະ. ນີ້ ມືດພີ່ນ້ອງເອີຍ ໜ້າຈະສຸດບ່ອນນີ້ເນາະ. ນີ້ ໂຖງຖ້ຳກໍກວ້າງເຕີບ. ໄປໆ ອອກກ່ອນພີ່ນ້ອງເອີຍ. ນີ້ ວັງເວງຫັ້ນ ນີ້ເບິ່ງຢູ່ຜູ້ດຽວ ເບິ່ງພີ່ນ້ອງນີ້ ເຂົ້າມາຜູ້ດຽວ ເຂົ້າມາເລິກເຕີບແລ້ວ. ດຽວຊິອອກກ່ອນ ມາຜູ້ດຽວບໍ່ມີໄຟ. ເຂົາເຈົ້າຢູ່ນອກ ຖາມເຂົາເຈົ້າວ່າບໍ່ມີ ຫຼືວ່າເຂົາເຈົ້າບໍ່ຢາກໃຫ້ເຂົ້າບໍ່ເນາະ. ດຽວອອກກ່ອນ ອອກກ່ອນ ພີ່ນ້ອງ ອອກມານອກກ່ອນ. ນີ້ ເທື່ອໜ້າຈະມາເບິ່ງໃໝ່ອີກພີ່ນ້ອງເອີຍ ຈະມາສຳຫຼວດເບິ່ງໃໝ່. ນີ້ ອອກມາດ້ານນອກອັນນີ້ກະ ນີ້ ໄປເລາະຕໍ່ພີ່ນ້ອງເອີຍ ເລາະມາທາງນີ້ບາດນີ້. ທາງນີ້ກະເປັນຊອກເປັນລືບຖ້ຳ ແຕ່ວ່າບໍ່ເລິກແຖວນີ້ເນາະ. ດຽວໄປຖາມເບິ່ງເຂົາເຈົ້າກ່ອນເນາະ ເຂົ້າໄປນັ້ນເລິກສ່ຳໃດ. ມີເຂົາເຈົ້າມາອະນາໄມວັດຢູ່ສອງຄົນເນາະ ປ້າສອງຄົນ. ໃບຫຍ້າຫຼາຍຂະໜາດພີ່ນ້ອງເອີຍນີ້ ມັນຫຼົ່ນເນາະ ເພາະວ່າລົມແຮງ. ຊ່ວງນີ້ເປັນຊ່ວງລະດູແລ້ງແດ່. ໂອ້ ຍາຄູເພິ່ນເປີດເພງດັງ. ມີບຸນບໍ່ຢູ່ນີ້ເນາະ? ເພິ່ນຊິເຮັດງານບຸນບໍ່? ນີ້ ທາງນີ້ກໍເປັນສາລາ. ໂອ້ ເປັນຮູຖ້ຳ. ທາງນີ້ຈະເປັນສາລາ. ນີ້ ໂອ້ ເປັນແບບນີ້ພີ່ນ້ອງເອີຍ ທາງ ເປັນບ່ອນບູຊາບ່ອນໜຶ່ງເນາະ. ນີ້ກະເລາະມາທາງນີ້ນີ້ ແຄມໜ້າຜາ. ທາງນີ້ຈະເປັນວັດເນາະບາດນີ້. ລົມແຮງອີ່ຫຼີພີ່ນ້ອງເອີຍ ຖ້າສຽງບໍ່ໄດ້ຍິນກໍຂໍອະໄພນຳຫຼາຍໆ. ຍາຄູເພິ່ນເປີດເພງເນາະ. ໂອ້ ມີລຳໂພງໃຫຍ່ເນາະ ເປັນຮ້ານເລີຍ. ດຽວໄປຖາມເຂົາເຈົ້າກ່ອນເນາະ ຖາມປ້າ. ເພິ່ນອະນາໄມໃບໄມ້. ລົມແຮງ. ປ້າ ຖ້ຳອັນນັ້ນເພິ່ນບໍ່ໄດ້ເປີດບໍ່ຊະ ຄືໄຟບໍ່ມີເລີຍ. ເລິກບໍ່ເຂົ້າໄປໃນນະ? ເຂົ້າໄປມືດກັນນະ ບໍ່ກ້າເຂົ້າເລິກ. ວັດຫຍັງກໍຊື່ວັດນີ້? ວັດສີບຸນຫອມ. ບ້ານພີນບໍ່? ຂຶ້ນກັບບ້ານພີນບໍ່? ຂຶ້ນກັບບ້ານພີນ. ອັນນີ້ເນາະ ບ່ອນເຂົາເຈົ້າເອີ້ນວັດບ້ານພີນນະເນາະ. ວັດນີ້ແຫຼະຂອງ ອໍ ໂດຍໆ ໂດຍໆ ເລາະໄປໃນນີ້ກ່ອນ. ເພິ່ນຊິເຮັດບຸນບໍ່ນີ້? ເປີດໄວ້ນີ້ຕະຫຼອດ ບວດຂາວຫາກັນແລ້ວ. ນີ້ພີ່ນ້ອງ ໂອ້ ຮູ້ແລ້ວພີ່ນ້ອງເອີຍ ວັດບ້ານພີນອັນນີ້ ຢູ່ນີ້ເນາະ ວັດບ້ານພີນ. ນີ້ພີ່ນ້ອງ ບັນຍາກາດທາງອາຮາມ. ບັນຍາກາດຖືວ່າສຸດຍອດພີ່ນ້ອງເອີຍນີ້. ໂອ້ ເຄືອຍາວນີ້ພີ່ນ້ອງນີ້ ເນັ່ງຂຶ້ນໄປຫາຕົ້ນໄມ້ໃຫຍ່ນີ້. ໄມ້ທີ່ຫຼາຍທີ່ສຸດໃນນີ້ໜ້າຈະແມ່ນໄມ້ເປືອຍພີ່ນ້ອງເອີຍ. ນີ້ ໄມ້ເປືອຍກັບໄມ້ຍາງ ຫຼາຍບ່ອນນີ້ເນາະ ນີ້ແຖວນີ້. ມາທາງນີ້ກໍຈະເປັນອາຮາມ ເພິ່ນຊິເຮັດອັນສິມໄມ້ບໍນີ້ເນາະນີ້ ຫາກະສ້າງນີ້ເນາະນີ້. ເລາະມາທາງນີ້ກໍເປັນສາລາ. ດຽວໃຫ້ພໍ່ແມ່ພີ່ນ້ອງເບິ່ງບ່ອນນີ້ເນາະນີ້ ເປັນຂົວຂ້າມນ້ຳ ນ້ຳໃສຄັກຂະໜາດພີ່ນ້ອງເອີຍ. ເບິ່ງນີ້ ນີ້ ຂົວກໍຄັກອີ່ຫຼີພີ່ນ້ອງ ເປັນບ່ອນນັ່ງ ເປັນບ່ອນນັ່ງຫຼິ້ນ. ຖ້າຍາມແລງນີ້ມານັ່ງຫຼິ້ນນີ້ກໍໜ້າຈະຄັກຢູ່ ຜູ້ໃດທີ່ຢູ່ໃກ້ນີ້. ໃຫ້ເບິ່ງນ້ຳນີ້ ນ້ຳໃສແທ້ໃດນີ້. ຂົວເນາະ ເປັນຂົວດິນ ນີ້ ສາຍນ້ຳນີ້ເນາະ ໜ້າຈະມີຕະຫຼອດປີພີ່ນ້ອງເອີຍ. ນ້ຳນີ້ໜ້າຈະບໍ່ແຫ້ງງ່າຍດອກ ເບິ່ງ ຄ້າຍໆກັບນ້ຳສາຍນ້ຳໂດນນັ້ນແຫຼະນີ້ເນາະ ນີ້. ໂອ້ ແດດຮ້ອນນະ ນີ້ ກໍບໍ່ເລິກປານໃດເນາະ ນີ້. ອັນນີ້ກໍເປັນບ່ອນ ໜ້າຈະເປັນບ່ອນອັນເກັບໄຟບໍ່ຫຍັງຂອງໂຮງງານເນາະ. ໂຮງງານກໍຢູ່ໃກ້ໆນີ້ແຫຼະພີ່ນ້ອງເອີຍ ໂຮງງານຊີມັງບ້ານພີນ ໃກ້ໆກັບຖ້ຳນາງແອ່ນພີ່ນ້ອງເອີຍ. ຖ້ຳນາງແອ່ນກໍຢູ່ນີ້ເນາະ ກາຍໂຄ້ງໄປນີ້ກໍຮອດເລີຍ ຖ້ຳນາງແອ່ນນີ້. ກາຍມານີ້ກໍຈະເຫັນວັດ ນີ້ທາງເຂົ້າວັດກໍຢູ່ຂ້າງທາງເຂົ້າໂຮງງານເນາະ ຈະເປັນປ້າຍໃຫຍ່ໆນີ້ເນາະ ວັດບ້ານພີນພີ່ນ້ອງເອີຍ. ນີ້ເບິ່ງບັນຍາກາດ ແຄມຜາສູງພີ່ນ້ອງເອີຍ. ຖືວ່າເປັນວັດໜຶ່ງທີ່ມີຄວາມອຸດົມສົມບູນຫຼາຍພີ່ນ້ອງເອີຍ. ຮົ່ມເຢັນງາມ ສະຫງົບສຸກເນາະ. ຜູ້ໃດແບບເມື່ອຍເຮັດວຽກເຮັດງານກໍມານັ່ງຫຼິ້ນ ມາຂໍພອນ ມາກາບໄຫວ້ພະພຸດທະຮູບ ມາຊົມຖ້ຳເນາະ. ກະຢູ່ບໍ່ໄກຈາກເມືອງທ່າແຂກພີ່ນ້ອງເອີຍ ສາມາດມາທ່ຽວມາຊົມໄດ້. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະ. ຖ້າມັກກະຢ່າລືມກົດໄລກົດຕິດຕາມບ່າວລອນ ເພື່ອບໍ່ພາດຄລິບໃໝ່ໆ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.